ຄັກແລ້ວນັ້ນ. ຄັກບໍ່? ເອົາມັນແຊບໆເດີ. ເອົາ ພໍ່ໃຫຍ່ຈ່ອຍກໍສົດເປັນສົດເດີ. ພໍ່ໃຫຍ່ຈ່ອຍເຮົາກໍຍໍຖ້ວຍສົດເດີ. ເອົາມັນຄັກໆເດີ. ກິນຫຼາຍໆເດີພໍ່ໃຫຍ່ເດີ. ກັບສະບາຍດີ FC ເບິດສູ່ຜູ້ສູ່ຄົນເນາະ. ສະບາຍດີຕອນເຊົ້າໆທຸກຄົນ. ຄືມື້ນີ້ກໍເປັນມື້ທີສາມຂອງການຍົກປາຂອງໝູ່ເຮົານັ້ນນະເນາະ. ເຮົາມານີ້ກໍໄດ້ສອງຄືນທຸກຄົນ ກັບມື້ນີ້ເປັນມື້ທີສາມເນາະ. ມື້ນີ້ກໍ ໂອ້ ຝົນຕົກທຸກຄົນເອີຍ ວ່າຊິອອກໄປໄຕ່ຕາແຕ່ຄືນນີ້ກໍບໍ່ໄດ້ໄປນະ. ນີ້ກໍຍັງຕົກຢູ່ ແຕ່ວ່າກໍຍັງໄປປ່ອຍເນາະ. ແຕ່ວ່າຄືນນີ້ກໍຈັດໜັກຄືເກົ່າ ຝົນນີ້ແຮງນະທຸກຄົນເອີຍ. ທີມງານເຮົາກໍບໍ່ຄ່ອຍໄດ້ອອກໄປນະຄືນນີ້ເນາະ ແລ້ວກໍເມື່ອຍແດ່ ເພາະວ່າບ້ານນີ້ເຮົາໝານໝາກເວີເດ້ ແລ້ວກໍເອົາມາຊຳແຫຼະແຕ່ງຢູ່ຄົວກິນ ແລ້ວກໍເພື່ອຂຶ້ນຍ່າງລົມຄວັນ ກໍຈົນຄ່ຳຈົນມືດທຸກຄົນ. ເຮົາໝານກໍຢູ່ໄກແດ່ເນາະ ຫຼັງພູເບື້ອງນະ ຫຼັງພູມັນນະ. ກໍພໍດີຕອນແລງກໍພານແດ່ກໍມາສົມທົບພໍດີນະ ວານນີ້ເນາະ. ກໍກິນເຂົ້າກິນນ້ຳແລ້ວ ເພິ່ນກໍອອກໄປໄຕ່ຕານະ ວານນີ້ພານແດ່ເນາະ. ໄປແຕ່ກາງຄືນພຸ້ນແຫຼະທຸກຄົນ ຄືນນີ້ເນາະ ກໍຍັງບໍ່ທັນເຫັນມາເລີຍນະ. ບໍ່ແນ່ໄດ໋ ເພິ່ນກໍຊິໄປຫາພຸ້ນແຫຼະ ຊົນຖ້ຳເນາະ ເພາະວ່າຝົນຕົກຄືນນີ້. ມື້ນີ້ກໍ 6 ໂມງເຊົ້າແລ້ວເດ້. ມີແຕ່ວ່າໝູ່ເຮົາກໍຊິອອກໄປລັດເຊົ້ານຳບາງຄົນເນາະ ຄືພານທອງກໍອອກໄປລະ ພານມອງເພິ່ນກໍອອກໄປລະ. ເຮົາກໍຊິອອກໄປຄືກັນທຸກຄົນເອີຍ ແຕ່ວ່າລັດເຊົ້ານີ້ກໍຄືຊິບໍ່ປານໃດດອກເນາະ ມັນກໍຝົນຕົກນະ. ມີແຕ່ວ່າເຮົາຊິໄປຫາເກັບຫອຍຫອມກ່ອນທຸກຄົນເນາະ. ຊິເອົາຫອຍຫອມມາຝາກຕໍ່ພໍ່ນະ ລາວກໍຄິດຢາກເນາະ. ໄປຫາທຳພາລະກິດເພື່ອພໍ່ກ່ອນທຸກຄົນ. ລາວກໍຢູ່ໄກນະ ນານໆທີເຮົາກໍຊິເມືອຢາມລາວ ເຮົາກໍຊິຫາຫອຍຫອມມາຝາກລາວທຸກຄົນ. ສ່ວນພໍ່ໃຫຍ່ຈ່ອຍລາວກໍຍັງນອນຢູ່ ລາວກໍເມື່ອຍເນາະ. ວານນີ້ກໍເຮັດວຽກຊ່ອຍກັນນະ ລາວກໍນີ້ຈົນເບິດມື້ເນາະ ວ່າໃຫ້ລາວພັກຜ່ອນ ລາວກໍຢາກຊ່ອຍ ຟ້າວແລ້ວລາວວ່າ. ນີ້ພາກສ່ວນຊີ້ນຫຼອດນະເນາະ ພວກເຮົາຍ່າງລົມຄວັນກັນເບິດຄືນເລີຍ ຄືນກຳລັງແຫ້ງແລ້ວນະ ເລີ່ມກ້າມນ້ຳແລ້ວເນາະ ໃກ້ຊິໄດ້ທີ່ແລ້ວ. ເອົ້າ ຫຼາຍເຕີບນະທຸກຄົນ ປະມານ 130 ເນາະ 130 ຕອງນະ. ນີ້ ນີ້ເດ້ ເບື້ອງນີ້ກໍແຫ້ງຄັກລະ. ເອົ້າ ໂອ້ ເອົ້າ ນານໆທີໝານທຸກຄົນເອີຍ ວ່າຕ້ອງອັນນັ້ນ ຍ່າງລົມຄວັນມັນຄັກໆເນາະ ຄ່ອຍທະນຸຖະໜອມນີ້ແຫຼະ ຄ່ອຍຍ່າງໄຟອ່ອນໆເນາະ. ນີ້ ເລີ່ມກ້າມແລ້ວ. ນີ້ ພາກສ່ວນກະດູກກະຫຼາຍເຕີບທຸກຄົນເອີຍ ເຕັມຮ້ານເນາະ. ກະດູກນີ້ຄືວ່າແຫ້ງຄັກເຕີບແລ້ວນະນີ້ ເພາະວ່າມັນເປັນກະດູກຂ້າງນີ້ມັນບາງເນາະ. ນີ້ ເອົ້າ ພໍແລ້ວ ເຮົາມາແຕ່ຫາຫອຍກ່ອນ ຊິມາແຕ່ງຢູ່ຄົວກິນນະ. ວ່າຊິຕົ້ມເຂົ້າປຽກທຸກຄົນເອີຍ ຄິດຢາກເນາະ ຕົ້ມນີ້ແຫຼະ ຊິຕົ້ມກະດູກມັນນີ້ ເຮັດຕົ້ມເຂົ້າປຽກສູ່ທີມງານກິນ ເພາະວ່າເຮົາມາເທື່ອນີ້ເຮົາຖືເຂົ້າຈ້າວມາທຸກຄົນເອີຍ ຕັ້ງໃຈໂດຍສະເພາະນະ ຖືເຂົ້າຈ້າວມາເນາະ ວ່າຄັນວ່າໝານນີ້ ເຮົາຊິຕົ້ມເຂົ້າປຽກກິນ ເພາະວ່າຄິດຢາກເດ້. ນີ້ ໂອ້ ເອົ້າ ເລີ່ມເຫຼືອງແຕ້ມໆນຳແລ້ວທຸກຄົນ ເບື້ອງນີ້ກໍ ໄປທຸກຄົນ ບາດນີ້ ໝ່ອງທີ່ເຮົາຊິໄປຫາຫອຍກໍພຸ້ນແຫຼະ ຈຸດເກົ່າຈຸດເດີມນະ ທີ່ວ່າໝູ່ເຮົາພາທີມງານໄທລົງໄປຫາເບິ່ງຫັ້ນເນາະ ທີ່ໝູ່ເພິ່ນມາຊຸດກ່ອນ ກໍຫຼາຍຢູ່ເນາະ ຫາຊຸດກ່ອນກໍຖືວ່າໄດ້ຫຼາຍທຸກຄົນເອີຍ ໄດ້ເປັນພັນກວ່າຕົວພຸ້ນແຫຼະ ໝູ່ເພິ່ນຫາເມືອເນາະ. ເຮົາຫາພໍໄດ້ຢູ່ໄດ້ກິນກໍໄດ້ປະມານຜູ້ລະ 100 ປາຍນະ ສຳລັບທີມງານເຮົາເນາະ. ພໍດີລວມໆກັບທີມງານໄທລົງທີ່ມາສູ້ກໍຢາກຕົກ 2000 ໜ່ວຍພຸ້ນນະທຸກຄົນ ແຕ່ວ່າໄປແຖວນີ້ກໍບໍ່ຮູ້ວ່າຊິມີຫຼືບໍ່ເນາະ. ອີກຢ່າງໜຶ່ງກໍຄົນກໍຫາຫຼາຍແດ່ນະທຸກຄົນ ທີມງານຄົນແຖວບ້ານໃກ້ກັນນີ້ ແຖວບ້ານຊາຍຕີນພູເຂົາຂຶ້ນມາຫາເນາະ. ອີກຢ່າງໜຶ່ງກໍຝົນຕົກມື້ນີ້ ບາງເທື່ອຢ້ານມັນບໍ່ອອກທຸກຄົນ ຄັນມັນມີກໍເນາະ ເພາະວ່າຫອຍຫອມນີ້ລັກສະນະຂອງມັນນີ້ ຄັນຝົນຕົກແລ້ວກະຕົກເລີຍ ຕົກດິນເລີຍນີ້ ຄືມັນບໍ່ອອກເລີຍທຸກຄົນ. ຄັນວ່າຝົນຕົກແລ້ວກະຝົນຢຸດແລ້ວກະມັນມີແສງໜ້ອຍໜຶ່ງນີ້ ໂອ້ ອອກດີທຸກຄົນເອີຍ. ຄັນຝົນຢຸດມັນອອກເນາະ. ນີ້ ຝົນກໍຍັງຕົກແຮງຢູ່ ໂອ້ ນ້ຳໃຫຍ່ເລີຍນະ. ນົກແອ່ນກະເຊີນດີຂະໜາດ ມັນຫຼິ້ນນ້ຳຝົນທຸກຄົນ. ໂອ້ ບາງຜູ້ເລົ່າກໍ ໂອ້ ເຮັດຂຸນົວດ້ວຍນະ ເປັນສາຍຝົນສາຍໝອກເດ້ເນາະ. ບາງຜູ້ມັນກໍໝອກກຸ້ມທີບເລີຍທຸກຄົນ. ເອົາ ມາຖ້ຽວນີ້ກໍຝົນຮຳຄືເກົ່າ. ພວກເຮົາມາໃຊ້ຊີວິດຢູ່ນີ້ກໍສອງສາມຄືນແລ້ວເນາະ. ນີ້ ຄັນວ່າມື້ແລງກໍເປັນຄືນທີສາມແລ້ວບັດນີ້. ກໍຍັງໂຊກດີຢູ່ ມາຖ້ຽວນີ້ກໍເນາະ ເຖິງວ່າຝົນຕົກກໍຍັງວ່າໝູ່ເຮົາໄດ້ໝານນະ. ຖືວ່າອັນນັ້ນ ຊຸດນີ້ກໍເປັນຊຸດພິເສດນະທຸກຄົນເອີຍ ມາກໍໝານຈົບເຈືອເນາະ. ໝານຕ້ອນຮັບພໍ່ໃຫຍ່ຈ່ອຍຫັ້ນແຫຼະ ລາວອຸດສ່າມານຳເທື່ອດຽວກະໝານເລີຍທຸກຄົນເອີຍ. ຫຼັງຈາກທີ່ລາວບໍ່ໄດ້ມາດົນນະເນາະ ໄດ້ແນວຢູ່ແນວກິນໃຫ້ຕູ້ຈ່ອຍເຮົາ ບາດນີ້ລາວບໍ່ໄດ້ຈ້ຳແຈ່ວແລ້ວລາວວ່າ. ນີ້ທຸກຄົນ ກຳລັງເພາະນະ ປົກກະຕິມັນກໍຢູ່ເປັນໝູ່ນະ ຫອຍນີ້. ໂອ້ ນີ້ເດ້ນີ້ ໂອ້ ນີ້ ໂອ້ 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 ນີ້ ນີ້ກໍສອງໜ່ວຍນະ ໜ່ວຍນີ້ໜ່ວຍໃຫຍ່ທຸກຄົນ. ນີ້ປາກແດງຕົວນີ້ ຖືວ່າໃຫຍ່ສຸດແລ້ວນະ ສຳລັບວ່າມັນເປັນຫອຍປາກແດງນີ້ ມັນໃຫຍ່ເນາະ. ເອົາ ຊິເລາະຫາເບິ່ງອີກນະ ເທື່ອມັນອອກເປັນໝູ່ຢູ່ແຖວນີ້. ຄືວ່າມັນຂຶ້ນມານີ້ ມັນຂຶ້ນມາຈາກຂີ້ດິນນະທຸກຄົນ ຫອຍນີ້ເນາະ. ເພາະວ່າຊ່ວງຍາມແລ້ງ ຫຼືວ່າຊ່ວງທີ່ວ່າຝົນຄຸມນີ້ ມັນຊິຝັງຢູ່ໃນດິນນະ. ແລ້ວກໍຝົນມັນເລີ່ມບາງລົງ ຫຼືວ່າຝົນເຊົາຕົກຫັ້ນແຫຼະທຸກຄົນ ມັນກໍຈຶ່ງຊິໝຸ່ນຂຶ້ນມາເນາະ. ໂອ້ ເມື່ອຍທຸກຄົນເອີຍ ເຮົາບູຂຶ້ນມາແຕ່ລຸ່ມພຸ້ນເນາະ ຮົກແຮງອີ່ຫຼີນະ. ໂອ້ ຝົນກໍຍັງຕົກຢູ່ ລິນໝົດມື້ແລ້ວຝົນມື້ນີ້. ນີ້ ກຳລັງເພາະໜ່ວຍໜຶ່ງ ແລ້ວຫາເບິ່ງແຖວນີ້ໄປ ເທື່ອມັນມີນະ ມີຢູ່ບໍ່? ໂອ້ ນີ້ເດ້ໜ່ວຍໜຶ່ງທຸກຄົນ. ເອົາ ຫາບໍລິເວນແຖວນີ້ແຫຼະ ຫາມຸ່ງໜ້າກັບທັບຫັ້ນແຫຼະບັດນີ້. ຝົນນີ້ກໍຍັງນ້ຳໃຫຍ່ຢູ່ທຸກຄົນເອີຍ. ໂອ້ ໂອ້ ແຮງໆນະບັດນີ້ ຄືວ່າແຮງກວ່າຕອນເຊົ້າທີ່ເຮົາອອກມາເນາະ. ນີ້ເດ້ ຫອຍເຮົາກໍດີ ກໍໄດ້ຢູ່ ກໍບໍ່ຫຼາຍປານໃດນະ. ເອົາ ກະຢ່າມັນ ໜ້ອຍບໍ່ຫຼາຍກໍຂອງຝາກຂອງຕ້ອນເນາະ ພໍໃຫ້ເພິ່ນໄດ້ກິນນະ. ເພິ່ນຢູ່ບ້ານກໍບໍ່ໄດ້ກິນຈັກເທື່ອທຸກຄົນເນາະ. ເຂົາກໍຂາຍກໍລາຄາມັນກໍແພງ ຄືວ່າໄດ້ຊິຊື້ໝູ່ກໍບໍ່ມີເງິນນະ. ເຮົາກໍຊິເອົາໄປລວມກັນກັບພຸ້ນແຫຼະ ໂຕເກົ່າເຮົາວານນີ້ນະ ເຮົາເກັບນຳທາງເນາະ ຕອນມາຫາໝາໝູພານທອງມານະ ກໍໄດ້ຢູ່ປະມານ 30-40 ບາດນີ້. ນີ້ກໍຊິເລາະຫາເມືອນີ້ກໍຊິບໍ່ໄດ້ເພີ່ມກໍດີບໍ່ ຈັກ 20-30 ໜ່ວຍເນາະ ພໍໄດ້ຕື່ມກັນນີ້ ໄດ້ປະມານໂລໜຶ່ງກໍເອົາທຸກຄົນ ພໍໄດ້ເມືອຝາກເພິ່ນເນາະ. ນີ້ເດ້ ໜ່ວຍໜຶ່ງທຸກຄົນ. ຄືວ່າການຫາຫອຍນີ້ກະໃຊ້ສາຍຕາພໍສົມຄວນນະທຸກຄົນເອີຍ ເພາະວ່າຄັນເຮົາແນມບໍ່ດີນີ້ອາດຈະບໍ່ເຫັນມັນເນາະ ເພາະວ່າມັນມືດນະ ໝ່ອງມັນຢູ່ນີ້ ມັນຢູ່ທີ່ນີ້ແຫຼະ ນີ້ແຖວໃບໄມ້ໃບຕອງ ແຖວໃບຕອງໝ່ອງມັນມືດແຖວນີ້ ກັບມັນກະບາງໜ່ວຍກະບໍ່ທັນໄດ້ພົ້ນແຕ່ດິນນະ ເພາະວ່າຝົນຕົກບາງເທື່ອມັນກະບໍ່ອອກເນາະ. ຈຸດນີ້ສາມໜ່ວຍເລີຍທຸກຄົນ ມັນອອກມານອກເນາະ ເພາະວ່າຝົນຕົກ ບາງເທື່ອມັນໄຕ່ອອກມາ ໜຶ່ງ ສອງ ສາມ ຕົວນີ້ ໜ່ວຍບໍ່ໃຫຍ່ປານໃດ ຊຸມນີ້ ໃຫຍ່ແຕ່ໜ່ວຍດຽວ ເປັນແປນໃນນີ້ກໍຢູ່ນະທຸກຄົນ ແປນຄັກເນາະ ເພາະວ່າຈຸດນີ້ມັນບໍ່ມີໃບຕອງນະ ອາດຊິແບບວ່າໄຟໄໝ້ເນາະ ຕະຂາວນະ ມັນກໍອອກມາໄຕ່ນອກນະ ຝົນຕົກ ນີ້ ໂອ້ ນີ້ເດ້ ສອງໜ່ວຍທຸກຄົນເດ້ ນີ້ ໄຕ່ຂຶ້ນຄອນ ນີ້ໜ່ວຍໜຶ່ງ ມັນກໍຢູ່ເປັນໝູ່ເຕີບເນາະ ສະເພາະຫອຍນີ້ ເຮົາກໍໄລ່ຫຼາຍເຕີບແລ້ວໃນແຖວນີ້ເນາະ ເກັບແຕ່ໃນບໍລິເວນນີ້ກໍໄດ້ ກໍພໍ 20 ໜ່ວຍແລ້ວນະທຸກຄົນ. ຈຸດນີ້ກໍສາມໜ່ວຍເລີຍນີ້ ພໍສ່ຳກັນນະ ແຕ່ລະໜ່ວຍກໍເນາະ ບໍ່ນ້ອຍບໍ່ໃຫຍ່. ແລ້ວເບິດແລ້ວທຸກຄົນ ການເຂົ້າໄປເກັບຫອຍຂອງໝູ່ເຮົາກໍຖືວ່າແລ້ວແລ້ວນະເນາະ ໝູ່ເຮົາກໍອອກມາລະ ອອກມາຮອດລານລະ ເມື່ອຍທຸກຄົນເອີຍ ພັກຜ່ອນກ່ອນ ຈັ່ງຊິຍ່າງເມືອນະ. ໄປພຸ້ນແຫຼະ ຕັ້ງແຕ່ 6 ໂມງຈົນຮອດ 10 ໂມງທຸກຄົນເອີຍ 3-4 ຊົ່ວໂມງນະ ໄປເກັບນີ້ ກໍຖືວ່າກໍໄດ້ບໍ່ຫຼາຍປານໃດເນາະ ນີ້ ໄດ້ປະມານອັນນັ້ນ 100 ປາຍໜ່ວຍທຸກຄົນ ນີ້ ນີ້ເດ້ນີ້ຫອຍເຮົາ ນີ້ ຂອງເຮົານີ້ 122 ໜ່ວຍທຸກຄົນ ນີ້ ເອົາ ສ່ຳນີ້ກໍຖືວ່າພໍໄດ້ຝາກພໍ່ຕ້ອນແມ່ຢູ່ເນາະ ນີ້ ຄົງຕັ້ງໃຈຊິເກັບມາຝາກເພິ່ນນະ ໜ້ອຍບໍ່ຫຼາຍກໍຄືວ່າແຫຼະ ພໍໄດ້ຢູ່ໄດ້ກິນນີ້ ເພາະວ່າມັນກໍຫາຍາກທຸກຄົນ ມັນອຶດເນາະ ຝົນກໍຍັງຕົກປ່ອຍໆຢູ່ພຸ້ນ ບໍ່ໄດ້ເຊົານີ້ ເປັນຝົນດິນເລີຍນີ້ 10 ໂມງນະ ຍັງບໍ່ທັນໄດ້ເຊົານີ້. ເອົາ ຂອງເຮົາປະມານນີ້ກະ ເອົາໄປລວມກັບໝູ່ມັນກະຊິໄດ້ຫຼາຍເຕີບຢູ່ດອກ. ໂຕນີ້ກະປະມານໂລໜຶ່ງທຸກຄົນນີ້ ເຮົາຊັ່ງເບິ່ງນະ ສະເພາະເຮົາຫິ້ວເບິ່ງເນາະ ເອົາໄປລວມກັບໝູ່ມັນກະຊິປະມານໂລປາຍທຸກຄົນ. ແຕ່ວ່ານີ້ສູ້ຂອງບ່າວເປົາບໍ່ໄດ້ນີ້ ຂອງບ່າວເປົາຫຼາຍກວ່າ ເພິ່ນໄດ້ 140 ປາຍໜ່ວຍນະນີ້ ຫອຍໜ່ວຍໃຫຍ່ເພິ່ນກະໄດ້ນີ້. ເອົາ ຂອງເພິ່ນນີ້ກະໂລກວ່າແລ້ວເດ້ນີ້. ໄປ ກັບທັບບັດນີ້ທຸກຄົນ ມັນເສັດມັນສວຍແລ້ວ ມາຫາປັ່ນກິນເຂົ້ານະ. ເຮົາກະຊິມາຫາເຮັດແນວຢູ່ແນວກິນນະ ວ່າຊິຕົ້ມເຂົ້າປຽກກິນຫັ້ນແຫຼະ ເຂົ້າຕົ້ມ ເຂົ້າ ເຮັດເຂົ້າຕົ້ມກະດູກໝູທຸກຄົນເອີຍ ກະດູກໝູປ່າເນາະ ມັນຄືຊິແຊບນະ ຄິດວ່າ ບໍ່ໄດ້ກິນຈັກເທື່ອ. ເຮົາຕັ້ງໃຈເດີນະ ມາທີ່ນີ້ກະເນາະ ເຮົາຖືເຂົ້າຈ້າວມາແຕ່ບ້ານພຸ້ນ ຄິດວ່າຄັນວ່າໝານນີ້ ຊິຕົ້ມເຂົ້າປຽກກະດູກໝູນະທຸກຄົນ. ໂອ້ ໃຄແນ່ມາກະໝານໃຫ້ຈົບເຈືອນະເນາະ ເພາະວ່າເຮົາຫາກິນຫາຢາກກະຍາກທຸກຄົນເອີຍ ຊ່ວງນີ້ຝົນຕົກນີ້ ໂຊກດີແຕ່ວ່າໝູຖືກກັບຫຼັກຈົບເຈືອນະເນາະ ໂດນກັບຫຼັກພານທອງ ຄືວ່າພໍໄດ້ຢູ່ໄດ້ກິນທຸກຄົນ. ຫອຍກະຖືວ່າຫຼາຍເຕີບນະນີ້ ເອົາ ມາຮອດທັບລະ ໃຫ້ແມ່ເຈົ້າປຸງຫຼາຍໆບໍ່? ນີ້ ບໍ່ຫຼາຍປານໃດ. ນີ້ ຫູ ເອົາ ແຫ້ງຄັກແລ້ວບາດນີ້. ຊີ້ນຫຼອດຂອງເຮົາຄືຊິແຫ້ງຄັກແລ້ວບາດນີ້. ໂອ້ ເອົາ ຄັກແລ້ວບາດນີ້. ນີ້ ກະຊິຍັງເບື້ອງມັນບໍ່ທັນແຫ້ງປານໃດເນາະນີ້ ເພາະວ່າໂຕແຫ້ງຄັກນະ ໝູ່ທີມງານເຮົາເອົາຂຶ້ນໄວ້ເທິງນີ້. ນີ້ ໂອ້ ເອົາ ໂອ້ ເຮັດແຕ້ມເດີບາດນີ້. ໂອ້ ຄັກອີ່ຫຼີທຸກຄົນ. ເອົາ ບໍ່ໄດ້ໝານເຫິງນະ ແຕ່ວ່ານານໆທີໝານນີ້ກໍຄັກແລ້ວບາດນີ້. ໂອ້ ພໍ່ໃຫຍ່ຈ້ອຍ ເອົາແກ່ນຢາມາ. ເອົາ ຊິມາຕັດຊອຍເພິ່ນກ່ອນ. ທີ່ຈິງເຮົາກໍເລື່ອຍອອກໄປຫຼາຍອັນແລ້ວແຫຼະ. ນີ້ ນີ້ ໂຕນີ້ເຮົາກໍເລື່ອຍອອກໄປແລ້ວນະ. ນີ້ ໃນນີ້ເຮົາກໍເລື່ອຍອອກໄປຫຼາຍອັນນະ. ຄັກຢູ່ບໍ່ລະແກ່ນຢາຫັ້ນບໍ່? ເອີ ໝັ້ນໃຈນະບໍ່ຄັກເນາະ? ເອີ ສຸດຍອດແລ້ວນີ້. ຢາອີ່ຫຍັງລະ? ຢາດີກະເພາະ ຫຼືວ່າດີມີແຮງອີ່ຫຍັງບໍ່? ເອີ ບໍ່? ຮະ? ມັນດີອີ່ຫຍັງລະຢາເຈົ້າຫະ? ໂຕນີ້ບໍ່? ເອີ ແກ້ເຈັບແອວໄດ້. ເຈັບແອວເຈັບຫຼັງບໍ່? ເອີ ບໍ່ໄດ້ດີກະເພາະບໍ່? ໄຄໂລດ. ໂອ້ ກິນມື້ໜຶ່ງສອງມື້ນີ້ຄະແນເນາະ. ເອີ ໂອ້ ແລ້ວກະເປັນຢາດີກະເພາະນຳ. ໂອ້ ມີເຖິງອັນນັ້ນເປັນຢາດີກະເພາະນຳ. ລຳໄສ້ບາງ ຫຼືນັ້ນ ເປັນຕຸ່ມໃນລຳໄສ້. ໂອ້ ລຳໄສ້ບາງ ລຳໄສ້ໂພງ ເປັນຕຸ່ມເປັນໜອງໃນລຳໄສ້ນີ້ກິນໄດ້ດີເບິດເນາະ. ຖືກໂຕນີ້. ໂອ້ ເອີ ເອົາ ແລະ ເຮົາກໍຊິເຮັດຊອຍເພິ່ນນະ. ນີ້ ກິນປະຈຳ. ເອີ ນີ້ ເພາະວ່າກະເດືອຍອອກຫຼາຍໄດ້ນີ້ ນີ້ຊິເດືອຍຊິຊຳແຫຼະອອກເບິດນະ ຊຸມນີ້ເນາະ. ນີ້ ມາ ຂ້ອຍຊິເຮັດເອງບາດນີ້. ປະ ຂ້ອຍຊິເຮັດ ເຈົ້າໄປອັນນັ້ນໂລດ ຕົ້ມໂລດຂອງເຈົ້າ. ຕັດອອກອີກນີ້ບໍ່? ເອີ ຕັດ ຕັດນີ້ ຕາກແດດໃຫ້ມັນແຫ້ງ. ໂອ້ ເຮັດສາມທ່ອນເນາະ. ເອີ ນີ້ ນີ້ບໍ່? ບໍ່ ເຮັດສອງທ່ອນ. ສອງທ່ອນເນາະ. ເອີ ເອົາ ເຮັດເອງ. ເຈົ້າຕົ້ມພິສູດໃຫ້ເບິ່ງ. ໂອ້ ເອີ ເດ້ ໂຕເພິ່ນຊິໄປຕົ້ມພິສູດໃຫ້ເບິ່ງທຸກຄົນ. ເພິ່ນຊິເອົາເມືອເຮັດເປັນຢາເພິ່ນເລີຍນະ ຢາໄວ້ເນາະ. ລາວວ່າຫັ້ນແຫຼະ ດີ ເຈັບຫຼັງເຈັບແອວນະ ຫຼືວ່າດີກະເພາະ ລຳໄສ້ໂພງ ລຳໄສ້ບາງໄດ້ເບິດນີ້ລາວວ່າ. ໂອ້ ຢາເພິ່ນນີ້ກິ່ນແຮງຂະໜາດທຸກຄົນເອີຍ. ຫອມເປັນຫອມນະ. ນີ້ ເອົາ ແກ່ນມັນຈະອອກເປັນສີເຫຼືອງໆ ທຸກຄົນ ເຫຼືອງອອກແສດລາຍໜ້ອຍໜຶ່ງເນາະ. ກິ່ນນີ້ຖືວ່າຫອມຂະໜາດທຸກຄົນເອີຍ ຫອມແບບເພື່ອນໆເນາະ ຄ້າຍໆແບບວ່າ ຄ້າຍໆຄືກິ່ນບ້ານໄຜ່ທຸກຄົນ ຫອມແບບນັ້ນເນາະ ເພື່ອນໆຄືບ້ານໄຜ່ໜ້ອຍໜຶ່ງນະ. ນີ້ ເອົາ ນີ້ເດ້ໝູມັນ ໂຕເພິ່ນຫັ່ນໄວ້ນຳຫຼາຍເຕີບແລ້ວເນາະ ໂຕເຮົາຕັດຊຸດກ່ອນນີ້. ນີ້ກໍຫຼາຍສົມຄວນນະ ຍັງເຫງົາມັນໄວ້ທຸກຄົນເອີຍ. ໂຕນີ້ເປັນພາກສ່ວນຮາກມັນເນາະ ນີ້ ນີ້ ໂຕນີ້ກໍຮາກໃຫຍ່ ນີ້ກໍກົກຮາກມັນນີ້. ເຫງົາມັນລາວຫິ້ວຂຶ້ນມານີ້ ນີ້ເດ້ ເຮົາເດືອຍຮອດນີ້ ນີ້ ພາອອກໄປຕົ້ມນ້ຳແລ້ວນະ ລາວວ່າລອງຕົ້ມໃຫ້ທີມງານກິນເບິ່ງ. ລາວກໍຊິບໍ່ໄດ້ເອົາເມືອນະ ເຫງົາມັນນີ້ເນາະ ລາວວ່າ ມີແຕ່ວ່າປະໄວ້ຕົ້ມຢູ່ນີ້ ລາວວ່າ ເວລາທີມງານເຮົາມາ ຫຼືວ່າຫຼາຍຄົນມາກະນີ້ແຫຼະ ຊິປະເຂົາເຈົ້າຕົ້ມກິນຢູ່ໃນຖຽງນີ້ ລາວຊິເອົາເມືອແຕ່ຊຸມນັ້ນນະ ນີ້ ຊຸມເຮົາເລື່ອຍອອກກ່ອນນະ ລາວມາພັນໄວ້ນີ້ເນາະ ລາວຊິລ້າງທຳຄວາມສະອາດນະ ແລ້ວກໍຊິພັນເອົາ ຕົ້ມຢູ່ນີ້. ເອີ ປະໄວ້ນີ້ເນາະ ໂຕນີ້ເນາະ. ຂ້ອຍຊິຊອຍອອກໜ້ອຍໜຶ່ງນີ້ 3 ເດືອນກໍບໍ່ໝົດ. ແມ່ນ ກິນ 3-4 ເດືອນກໍຍັງຄືເກົ່າ ມັນຫຼາຍເດ້ ເພາະວ່າກິ່ນມັນແຮງເນາະ ຕົ້ມກໍຕົ້ມເທື່ອລະໜ້ອຍນະທຸກຄົນ ເຮົາຊິຕົ້ມຫຼາຍບາດດຽວນີ້ ໂຫ ເມົາແຕ່ວ່າເປັນຢາກໍຊິເປັນພິດຫຼາຍ ກິນຫຼາຍບາດດຽວກໍດີ. ເອົາຕົ້ມເທື່ອລະໜ້ອຍ. ໂອ້ ທຳຄວາມສະອາດເນາະ. ເຮັດຈັ່ງໃດຕໍ່ລະ ຊິເອົາໄປພັນຕໍ່ບໍ່ນີ້? ຮະ? ຊິຕາກແຫ້ງ ພຸ້ນ. ໂອ້ ເຈົ້າຊິເອົາມາພັນຢູ່ບ້ານ ເອົາຕາກແຫ້ງບໍ່? ເອີ ຕາກແຫ້ງແລ້ວ. ໂອ້ ບໍ່ຕາກແຫ້ງກໍໄດ້ ຖ້າເຮົາຢູ່ປ່າຢູ່ດົງ ເຮົາຕົ້ມໂລດ. ຄັນເມືອບ້ານແມ່ນຕາກແຫ້ງເນາະ. ປະມານ 4 ຊົ່ວໂມງ 5 ຊົ່ວໂມງນີ້ມາໂລດ ແອວເລີຍ. ໂອ້ ເຊົາໂລດແມ່ນບໍ່? ເຫັນຜົນທັນທີນະ. ໂອ້ ມີແຮງຍາວໂລດເນາະ. ເອີ ມີແຮງຍາວໂລດ. ເອົາ ຍ່າງໄດ້ເບິດມື້. ໂອ້ ຢາມີແຮງແລ້ວວະ. ເອົາ ເອີ. ສູດເພິ່ນເນາະ ຄືວ່າແຫຼະ ລາວກໍຫາມາຫຼາຍແລ້ວ ເປັນປະເພດພວກຢາມີແຮງ ຢາດີກະເພາະເດີ ນີ້ແຫຼະ ແກ້ເຈັບຫຼັງເຈັບແອວ. ວ່າທົດລອງໃຊ້ມາຫຼາຍຄົນແລ້ວ. ໂອ້ ລາວຊິເມືອເຮັດຢາບ້ານລາວແລ້ວບາດນີ້ທຸກຄົນ. ມີແຕ່ລາວຊິລ້າງທຳຄວາມສະອາດ ແລ້ວກະຊິເອົາເມືອບ້ານພຸ້ນເນາະ. ລາວຊິໄປພັນເຮັດເປັນແບບວ່າເປັນແກ່ນຢາເດ້ທຸກຄົນ ລາວຊິມາພັນຢູ່ບ້ານພຸ້ນ. FC ແຮ່ງຖາມວ່າ ຢາເຈົ້າມັນແກ້ລັກສາຫຍັງ FC ວ່າ. ຮະ? FC ຖາມວ່າຢາເຈົ້ານີ້ມັນດີອີ່ຫຍັງເພິ່ນວ່າ. ດີເຈັບແອວ ຖ້າວ່າເຮົາເຮັດວຽກເຮັດງານ ເຮົາຂັບລົດຂັບລາງຫັ້ນ ເຊົາໄວ. ໂອ້ ເຫັນຜົນຄາຕາເລີຍ. ຂັບລົດຂັບລາງ ເຮົານັ່ງເຫິງໆ ແລ້ວເຮົາປວດເຮົາຫຍັງຫັ້ນເຊົາເນາະ. ເຊົາ. ໂອ້. ເຈັບແອວແບບພະຍາດບໍ່ຖືກ. ມີແຕ່ວ່າແກ້ປວດແກ້ເມື່ອຍວ່າຊັ້ນຊະ. ແກ້ເມື່ອຍແບບຂັບລົດຂັບລາງໄດ້. ປວດຂາປວດແຂ້ງເນາະ. ປວດຄໍປວດຫຍັງຫັ້ນແຫຼະທຸກຄົນ. ຮັບປະກັນ. ລາວຮັບປະກັນເດີນະນີ້. ແລະໂຕນີ້ເປັນອັນນັ້ນ ລຳໄສ້ບາງ ເປັນຕຸ່ມໃນລຳໄສ້ ກິນເຜັດບໍ່ໄດ້. ໂອ້ ກິນໂຕນີ້ມັນເຊົາເນາະ. ກິນໝໍ້ທຳອິດເໝືອນກັນກັບປິດຖິ້ມ ແຕ່ອາໄສດົນ. ໂອ້. ຖ້າເປັນໄລຍະເດືອນໜຶ່ງມານີ້ ຫາຍໄວ. ຫາຍໄວເນາະ. ຫຼາຍເດືອນໄປແລ້ວກະ ໂອ້ ກິນປະຈຳກະເຊົາກັນ. ໝາຍຄວາມວ່າຄັນເປັນເລີ່ມຕົ້ນກະກິນແລ້ວກະຊິເຊົາໄວ. ຄັນເປັນເຫິງແດ່ກະຕ້ອງກິນເຫິງແດ່ມັນຈັ່ງເຊົາເນາະ. ນີ້ ລາວໃສ່ຖົງຮຽບຮ້ອຍແລ້ວທຸກຄົນເອີຍ. ນີ້ ຟັນເປັນຕອນຍາວປະມານນີ້ເນາະ ບໍ່ເຖິງຄືບມືດອກນີ້. ເອົາ ເຕັມຖົງນີ້ ໂອ້ ຫຼາຍໂລເຕີບນະນີ້. ໜັກສົມຄວນທຸກຄົນ ເພາະວ່າມັນຍັງປຽກເນາະ ມັນເປັນອັນນັ້ນ ມັນປຽກ ມັນບໍ່ທັນແຫ້ງ. ເອົາ ຖືວ່ານີ້ກະເລີ່ມຄ່ຳແລ້ວທຸກຄົນເອີຍ 2 ໂມງແລ້ວເນາະ. ທີມງານເຮົາກະອອກໄປນຳແລ້ວນະ ພານແດ່ເພິ່ນອອກໄປເຮັດຫ້າງເນາະ ເພິ່ນເຮັດໃບທຸກຄົນ ໃບນັ່ງງວດໜ້າພຸ້ນແຫຼະ ເພາະວ່າງວດນີ້ກະຄືຊິບໍ່ໄດ້ນັ່ງແລ້ວເນາະ ເພາະວ່າຝົນກະຍັງຕົກຢູ່ ກະບໍ່ມີທ່າທີວ່າຊິເຊົານະ. ພານມອງກະອອກໄປຍ້າຍກັບຫຼັກ ພານທອງກະໄປໃສ່ກັບຫຼັກທຸກຄົນ. ໝູ່ເພິ່ນວ່າໃຫ້ເຮົາເຮັດກິນຖ້າເນາະ ພວກເພິ່ນວ່າໃຫ້ເຮົາແກງເຫັດປວກ ເຫັດປວກມັນກະບໍ່ຫຼາຍທຸກຄົນເອີຍ ມີແຕ່ເຮົາຊິຈັດເມນູເຮົາຄືເວົ້າແຫຼະເນາະ ເຮົາຊິຕົ້ມເຂົ້າຕົ້ມກະດູກໝູທຸກຄົນ ກະດູກໝູປ່າເນາະ ເຮັດກິນໄວ້ຖ້າໝູ່ເພິ່ນນະ ໝູ່ເພິ່ນມາມັນເມື່ອຍກະພໍດີໄດ້ກິນເລີຍເນາະ. ນີ້ ເຂົ້າຈ້າວເຮົາກຽມພ້ອມມາແລ້ວທຸກຄົນເອີຍ ເອົາມາແຕ່ບ້ານພຸ້ນເນາະ ຫຼາຍເຕີບນະນີ້ ປະມານໂລກວ່າເນາະ. ຕົ້ມສູ່ກັນກິນນີ້ກະຄືຊິພໍກັນກິນຢູ່ດອກ ເພື່ອເຮົາຕົ້ມມັນເຍີະມັນກະຫຼາຍນີ້. ແມ່ໃຫຍ່ຈ້ອຍກະ ໂອ້ ເພິ່ນໄດ້ຢາເດ້ ເພິ່ນໄດ້ແກ່ນຢາ ຮາກຢາ ເພິ່ນກະດີໃຈ ເພາະວ່າເພິ່ນກະຢາກໄດ້ດົນນະ ເພິ່ນກະບໍ່ຄ່ອຍໄດ້ເນາະ ກຳລັງມາເທື່ອດຽວນີ້ ກະພໍດີໄດ້ພໍດີ. ຢາກລະບໍ່ເຂົ້າ? ຢາກລະບໍ່ເຂົ້າ? ຮະ? ຢາກລະບໍ່ເຂົ້າຫະ? ຢາກຢູ່. ກິນເຂົ້າຕົ້ມເນາະ ເຮັດເຂົ້າຕົ້ມກະດູກໝູໃຫ້ກິນ. ເຂົ້າຕົ້ມກະເອົາ. ຈັກໜ່ອຍຈະຊິໄປຫາຟືນໜຶ້ງເຂົ້າ. ພັກຜ່ອນກ່ອນ ນອນພັກຜ່ອນກ່ອນ ຟືນມັນຍັງມີຢູ່. ລອງເບິ່ງ ຢາກກິນສີມືຂອງເຈົ້າ. ໂອ້ຍ ຮັບຮອງວ່າຍຸກໂປ້ໂລດກະສີມືຂ້ອຍ ແຊບແນ່ນອນນະ. ກະດູກໝູປ່າປານນີ້ບໍ່ແຊບ ມັນຮູ້ໄປ ພໍ່ໃຫຍ່ຈ້ອຍເນາະ. ພໍໃຈລະຕິ ໄດ້ແກ່ນຢາເມືອບ້ານຫະ? ຮະ? ພໍໃຈລະຕິ ໄດ້ແກ່ນຢາເມືອບ້ານຫະ? ພໍໃຈແຫຼະ. ຄັກແລ້ວເນາະ. ຢາກະຢາດີເນາະ. ໜັກຢາກໄດ້ໂຕນີ້ແຫຼະຫຼາຍ. ໂອ້ ກຳລັງໄດ້ເທື່ອດຽວນີ້ບໍ່ ມາແຕ່ລະເທື່ອກະດີ? ຮະ? ກຳລັງໄດ້ນີ້ບໍ່ ມາແຕ່ລະເທື່ອແມ່ນບໍ່ໄດ້ເນາະ? ໄດ້ຢູ່ ໄດ້ບໍ່ຫຼາຍ ຊຸດນີ້ຫຼາຍແລ້ວ. ໂອ້ ຊຸດນີ້ ມີແຕ່ວ່າຊຸດນີ້ຫຼາຍກວ່າໝູ່ເນາະ. ເອົາ ດຽວໄປເອົາໃຫ້ຫຼານ. ໂອ້ ເອົາໃຫ້ຫຼານ ຫຼານບໍ່ສະບາຍບໍ່? ມັນເປັນລຳໄສ້ບາງ ລຳໄສ້ບາດ. ໂອ້ ກິນເຜັດບໍ່ໄດ້. ໂອ້ ກິນເຜັດບໍ່ໄດ້ ລຳໄສ້ໂພ້. ຢາໂຕນີ້ແຫຼະ. ໂອ້ ເອົາເມືອໃຫ້ຫຼານຕົ້ມກິນ. ໄດ້ຈັກໜ່ອຍແລ້ວ. ໂອ້ ໄຄແນ່ລະບໍ່ລະຫຼານຫະ? ໄປໂຮງໝໍກະໝົດໄປ 70-80 ລ້ານພຸ້ນໃດ໋. ໂທ້ ເບິດປານນັ້ນພຸ້ນບໍ່ ຄ່າຮັກສາ? ໄປແລ້ວ. ໂອ້ ມັນຊຳເຮື້ອເນາະ. ເປັນຈັກປີ? 4-5 ປີ. ໂອ້ 5 ປີແລ້ວບໍ່? ເອົາ ດີແລ້ວເວີຍ. ມາດີນຳໂຕນີ້ແຫຼະ. ມາໄຄເລີ່ມກິນພິກໄດ້ໜ້ອຍໜຶ່ງ. ໂອ້ ແຕ່ກີ້ກິນເຜັດບໍ່ໄດ້ພໍດີເນາະ ແຕ່ກີ້ເນາະ. ກໍຍັງຢ່າງເບິ່ງ. ໂອ້ ແຕ່ມັນບໍ່ຄ່ອຍເຈັບ ກໍທຳງານໜັກແລ້ວກໍເຈັບ. ແມ່ນແຫຼະ ມັນແພ້ຮ່າງກາຍເຮົາເດ້ ເຮົາເຮັດວຽກໜັກ ຄັນເຮົາບໍ່ເຮັດກໍໄຄແນ່. ໄປສາລະວັນ ໄປປາກເຊແຫຼະ ໄປເທື່ອໜຶ່ງໝົດ 2-3 ລ້ານ 4 ລ້ານ 5 ລ້ານກໍມີ. ເບິດຄືວ່າຫຼາຍສົມຄວນເນາະ. ກິນ. ໂອ້ ບໍ່ທົນແຕ່ຊິປົວກັນເນາະ. ບໍ່ທົນແຕ່ຄ່າຮັກສາເນາະ ແນວນີ້. ຕົວດຽວນີ້ແຫຼະມາໄຄ. ບັດນີ້ ມື້ນີ້ນ້ຳຢານີ້ແຫຼະ. ບັດມາດີແທ້ໆກໍມາດີຍ້ອນຢາອັນນີ້ ຢາຫາເອງນີ້ເນາະ. ໂຕທີ່ບໍ່ໄດ້ຊື້ໄດ້ຫານີ້. ເອົາ ພັກຜ່ອນເດີ. ບໍ່ຕ້ອງໄປຫາໄດ້ ພື້ນນອນກ່ອນ ບັດແລ້ວຈັ່ງຫາ. ພາກສ່ວນກະດູກທຸກຄົນ ທີ່ເຮົາຊິເອົາຕົ້ມໃສ່ເຂົ້າຕົ້ມເນາະ. ເອົາ ຫຼາຍເຕີບ. ນີ້ ຕູ້ຈ່ອຍວ່າເອົາກະດູກຂ້າງໃສ່ແດ່ນີ້ ມັນຈັ່ງນົວລາວວ່າ. ຈັດມັນເຕັມຕອງໄປເລີຍ ທີມງານເຮົາຫຼາຍຄົນ. ນີ້ເດ້ ເຫັດທີມງານໄວ້ໃຫ້ແກງນີ້ ມັນບໍ່ຫຼາຍທຸກຄົນເອີຍ ເຫັດປວກເນາະ. ກິນກໍບໍ່ພໍກັນກິນຄືວ່າແຫຼະ. ນີ້ ຈັດເມນູເຂົ້າຕົ້ມນີ້ ເອົາມັນຫຼາຍໆໂລດ ເອົາຈົນເຕັມໝໍ້ໜຶ່ງເລີຍທຸກຄົນ. ຕົ້ມໃສ່ໝໍ້ໜຶ່ງເອົາ ເພາະວ່າໝໍ້ແກງເຮົາກໍບໍ່ຄ່ອຍມີໝໍ້ໃຫຍ່ເນາະ. ຕົ້ມໃສ່ນີ້ ອັນນັ້ນກໍໄດ້ ອັນນີ້ກໍໄດ້ ແກ້ຫວານກໍໄດ້ ຫວານຄືຫຍັງ ຫຍັງກໍໄດ້ ຕອນກະຢາເຮົາໃສ່ອັນດຽວໂລດ ບໍ່ເນາະ. ຕົວນີ້ກໍເຮັດ ໂອ້ຍ ຫຼາຍປານໃດລະກະ ໄປບໍ່ ແຕ່ 1,000 ແຫຼະ 100 ໃຊ່ດອກ ຄັນໄດ້ມັນກໍໄດ້ໄປເລີຍເນາະ. ເຮົາໄປນີ້ເຮົາກົດເອົາເອງບໍ່ ຫຼືວ່າທາງພະນັກງານເຂົາຫັ້ນນະ ພະນັກງານເຂົາຊິຈ່າຍເຮົາ. ກ່ອນຊິຕົ້ມເຮົາກໍລ້າງທຳຄວາມສະອາດກ່ອນທຸກຄົນເນາະ. ແຊ່ນ້ຳໄວ້ຈັກໜ້ອຍໜຶ່ງນະ ປະມານ 5 ຫາ 10 ນາທີ ມັນຜຸຄັກທຸກຄົນ. ຢາງມັນກໍຊິບໍ່ຫຼາຍເນາະ ເພາະວ່າເຮົາລ້າງນີ້ ຢາງມັນອອກນຳເດ້ນີ້ ຢາງເຂົ້ານີ້ແຫຼະທຸກຄົນ. ແຕ່ວ່າຖ້າເຮົາລ້າງຫຼອນຫຼາຍກະມັນຊິເສຍວິຕາມິນເນາະ ເອົາສ່ຳພໍດີພໍງາມນະ. ສ່ຳນີ້ຄືຊິພໍຢູ່ແລ້ວເນາະ. ນີ້ກໍຫຼາຍເຕີບນະ ເຕັມຈານເດີທຸກຄົນເດີ. ໂອ້ ຟົດໄດ້ທີ່ລະໝໍ້ບາດນີ້. ເອົາ ເຮົາຕ້ອງໝໍ້ຟົດກ່ອນເນາະ ຈະເອົາເຂົ້າໃສ່ນະ. ຄັນວ່າໝໍ້ບໍ່ທັນຟົດ ເຮົາເອົາເຂົ້າໃສ່ນີ້ ມັນຊິເປັນຢາງ ແລ້ວກໍຕິດໝໍ້ນະທຸກຄົນ. ເຂົ້າເຮົາມາແລ້ວທຸກຄົນ ມາແລ້ວ ເປັນຄ້າຍໆເຂົ້າໜຽວເນາະ. ເອົາ ຈັກວ່າຊິເຫຼືອໝໍ້ກໍບໍ່ຈັກເນາະ ເຜື່ອມັນຫຍຶງມັນຫຍັງນີ້. ຫຼາຍນະທຸກຄົນ ນີ້ກໍເກືອບເຄິ່ງກະຊາພຸ້ນ. ເອົາ ຂະໜາດບໍ່ທັນໄດ້ຫຍຶງນະນີ້ ຍັງເຄິ່ງໝໍ້ລະ. ເຜື່ອຫຍຶງນີ້ ສົງໄສຢ້ານພຽງຂອບໝໍ້ໜຶ່ງເລີຍ. ເອົາ ຈັດມັນເຕັມທີ່ໄປເລີຍ. ມັນຊິບໍ່ວ່າສ່ຳຕົ້ມໃຫ້ຄົນກິນເດ້ທຸກຄົນເອີຍ ຊິສ່ຳຕົ້ມໃຫ້ໝູກິນນະນີ້. ຖ້າວ່າຕົ້ມໃຫ້ມັນຖືກຫຼັກການຊະແທ້ຫັ້ນ ຄືວ່າຢູ່ບ້ານຢູ່ເມືອງເຮົາກະຊິຫຸງເຂົ້າກ່ອນເນາະ ຫຸງເຂົ້າໃສ່ໝໍ້ຫຸງເຂົ້ານະ ເຂົ້າສຸກແລ້ວກະເຮົາຊິຕົ້ມນ້ຳຊຸບຕ່າງຫາກທຸກຄົນ. ເຮົາຈັ່ງຊິເອົາມາຊົງ ຫຼືວ່າເອົາມາເທໃສ່ກັນ ແບບນັ້ນມັນຈັ່ງຖືກສູດມັນທຸກຄົນ. ແຕ່ວ່າຢູ່ປ່າຢູ່ດົງກະເອົາແບບງ່າຍໆໄປເລີຍນະນີ້. ກາຍໄປທາງນັ້ນ ໄປທີ່ຫາດີກວ່າ ສະບາຍ. ເອົາ ໃກ້ຊິໄດ້ທີ່ທຸກຄົນເອີຍ ເຫຼືອເນາະ ນີ້ ເພາະວ່າມັນພູນຂຶ້ນມາຮອດພີ້ນະ ແລ້ວກະເຮົາຕັກອອກນີ້ ຫຼາຍເຕີບນະ ຊິໄວ້ຫຸງແຫຼະ ຫຸງແບບໜຶ້ງເອົາທຸກຄົນ ໜຶ້ງສູ່ທີມງານກິນນີ້ ຈັດເຕັມທີ່ເລີຍ. ເອົາ ກະດູກກະຊິໃສ່ເລີຍລະບາດນີ້ ມັນໄດ້ທີ່ເດີ. ອຶບ ອຶບ ໂອ້ຍ ໂອ້ ເອົາ ນີ້ ໂອ້ ພໍດີກົດລົງໄປ ພໍດີເຕັມໝໍ້ພໍດີ. ເອົາ ນີ້ ໃຫ້ມັນນົວເຂົ້າໃສ່ກັນເລີຍບາດນີ້ ເຫຼືອແຕ່ຂັ້ນຕອນດຽວນະ ມັນສຸກນີ້ຄືເຮົາຈຽວກະທຽມໃສ່ ຈຽວພິກກັບກະທຽມໃສ່ກັນ ຄືຈົບທຸກຄົນເອີຍ. ເຄື່ອງປຸງກໍບໍ່ມີຫຍັງຫຼາຍດອກ ສອງຢ່າງນີ້ເນາະ ຄືເຫັນແຫຼະ ເພາະວ່າຢູ່ປ່າຢູ່ດົງນີ້ ບໍ່ໄດ້ເອົາຫຍັງມາ ເກືອກັບແປ້ງນົວພໍທຸກຄົນ. ໂອ້ຍ ເອົ້າ ສ່ຳຊິກິນທີມງານເຮົາບາດນີ້ ສ່ຳເກືອໝູຄືວ່າເດີນີ້. ເຮົາຕຳໃສ່ກັນເລີຍນະນີ້ ກະທຽມກັບພິກເນາະ ມັນຈັ່ງບໍ່ຍາກຫຼາຍເທື່ອທຸກຄົນ ຄືວ່າເຮົາໄປຈຽວໃສ່ກັນເລີຍນີ້ ນີ້ ຫຼາຍເຕີບນະ ສ່ຳນີ້ກະ ເພາະວ່າເຮົາກະບໍ່ມັກກິນເຜັດປານໃດທຸກຄົນ ເຮັດແບບວ່າເພື່ອໝູ່ຜູ້ກິນເຜັດເນາະ ສ່ວນເຮົາບໍ່ມັກກິນເຜັດນະນີ້. ຢາກແລ້ວບໍ່ກິນເຂົ້າຫາ? ເລີ່ມຢາກແລ້ວເນາະ. ຢາກຢູ່ຈັກໜ້ອຍ. ໂອ້ ພໍ່ໃຫຍ່ຈ້ອຍກໍຫິວລະ. ເອົາ ອົດໃຈລໍ ໃກ້ຊິແລ້ວໄດ້ແລ້ວ ຍັງແຕ່ຂັ້ນຕອນຈຽວກະທຽມກັບໝາກພິກກໍແລ້ວນະ. ບ້ານທອງເພິ່ນມາ ເພິ່ນແກງເຫັດເນາະ ເພິ່ນວ່າຊິກິນແກງເຫັດປວກເພິ່ນວ່າ. ນີ້ ບາດດຽວເລີຍ. ແມ່ນ ໂອ້ ເນົ່າລະ. ບໍ່ສູງ ໄປຫາເອົາຄືນມາ ໃຊ້ໄຟ. ນ້ຳມັນກໍບໍ່ຫຼາຍປານໃດ ພໍດີເລີຍສ່ຳນີ້. ເອົາ ຕົ້ມນ້ຳຊຸບກ່ອນ ເພາະວ່າເຂົ້າຕົ້ມເຮົາມັນແຂນນະ ມັນເຕັມໝໍ້ໜຶ່ງເນາະ. ນີ້ ຕູ້ຈ້ອຍເຮົາກໍນັ່ງເຝົ້າຢູ່ ອົດໃຈລໍແປັບໜຶ່ງເດີ. ອີກແປັບດຽວໄດ້ກິນເນາະ. ເອົາ ນີ້ຈ້ອຍລາວກໍຫິວເຂົ້າລະ. ນີ້ເດ້ ເຮົາກໍຈຽວແລ້ວລະນີ້ ນີ້ກະທຽມເຮົາ ໂອ້ ຄັກອີ່ຫຼີທຸກຄົນເອີຍ. ຫອມເປັນຫອມເລີຍນະ. ລໍແຕ່ນ້ຳຊຸບຢ່າງດຽວ ຄືວ່າເປັນອັນເສັດສິ້ນນະ ກິນໄດ້ເລີຍບາດນີ້. ມາແລ້ວ ຈະໄດ້ເຮີ້ຍ. ຮຽບຮ້ອຍບໍ່ ໄປໃສ່ກັບດັກ? ຂໍແຕ່ຮອຍມັນເດັ່ນ. ໂອ້ ມັນບໍ່ໄດ້ໂດນຕິ? ຮະ ໂອ້ ຖ້າໂດນຊິນັ່ງກິນເຂົ້າບໍ່ ເຊົ້າ. ບໍ່ຖືກ ຢ້ານວ່າໄດ້ນັ່ງກິນໜັງກອບ. ບໍ່ ບໍ່. ເອົາ ກິນເຂົ້າແລ້ວໄປຕໍ່ເນາະ. ກິນສອງຄົນ ພານມອງກັບພານທອງ ຄູ່ຫູເພິ່ນ. ສ່ວນເຮົາຫັ້ນ ນີ້ແຫຼະ ນີ້ ເຂົ້າຕົ້ມທຸກຄົນເອີຍ ຈະເຕັມໝໍ້ໜຶ່ງນະ. ແຕ່ວ່າອັນນັ້ນມັນເຕັມແລ້ວກະມັນອັນນັ້ນເນາະ ມັນບໍ່ມີນ້ຳນີ້. ແຕ່ວ່າຕົ້ມນ້ຳຊຸບໃໝ່ນີ້ ຊິກິນກັບພໍ່ໃຫຍ່ຈ້ອຍສອງຄົນນະ ເບິ່ງຄັກນະ ເພາະວ່າທີມງານເຮົາກະໄປນຳແລ້ວເດ້ ພານແດ່ກະໄປແລ້ວກັບບ່າວເປົາ. ນີ້ ຄືວ່າໄດ້ເລື່ອງນະ ໝໍ້ກະພົດນະ ຄືວ່າຮຽບຮ້ອຍເນາະ. ເອົາ ທຸກຢ່າງກໍພ້ອມນະບາດນີ້ ເຂົ້າຕົ້ມກໍພ້ອມ ກະທຽມຈຽວ ໝາກພິກຈຽວພ້ອມ ນ້ຳຊຸບພ້ອມ ມີແຕ່ວ່າຊົກໄດ້ເລີຍບາດນີ້. ເອົາ ເອົາ ຕົວນີ້ໃຫ້ຕູ້ຈ້ອຍຊະ. ຖົງໜຶ່ງກໍໂອເຄແລ້ວ. ມັນກໍບໍ່ຕັ້ງໃຈຫັ້ນເດ້ ແບບວ່າເຮົາບໍ່ຮູ້ວ່າຊິໝານຫຼືບໍ່ເນາະ. ນີ້ ເຮົາລົງມືເຮັດແລ້ວກໍຊິມັນຄົບແລ້ວ ບໍ່ໝານ ນີ້ ເຮົາກໍຕົ້ມກິນກໍມັນກໍໂອເຄລະ. ເອົາ ເອົາແລ້ວບໍ່? ດຽວໆ ນີ້ເດ້ ເອົາກະທຽມຈຽວໃສ່ກ່ອນ ນີ້ ເອົາ ນີ້ ເອົາ ຫາຖ້ວຍໄໝ? ນີ້ເດ້ທຸກຄົນເອີຍ ໂອ້ ເອົາ ຈັດໄປເຕັມຕອງເລີຍນີ້. ເອົາຖ້ວຍໜຶ່ງ ພໍ່ໃຫຍ່ຈ້ອຍຖ້ວຍໜຶ່ງນະ ພານມອງກັບຜູ້ຖ້ວຍໜຶ່ງຄືກັນ ກໍຍັງເຄິ່ງໝໍ້ນະ ກາຍເຄິ່ງອີກເນາະ. ເພາະວ່າທີມງານເຮົາກໍໄປລັດແດງແດ່ ແລ້ວກໍເພິ່ນວ່າມື້ເຊົ້າພຸ້ນແຫຼະ ບາງເທື່ອກັບເຮົາຊິຖືຂຶ້ນໄປເພິ່ນກິນນຳນະ ເພາະວ່ານັດກັນຢູ່ຫຼັງຜົວລາວທຸກຄົນ ມື້ແລງເນາະ ໄປພໍ້ກັນຢູ່ຫັ້ນ. ໂອ້ຍ ບໍ່ໄດ້ຖືໝໍ້ໜຶ່ງເລີຍບໍ່? ໂອ້ຍ ມາແຊບໆນຳກັນທຸກຄົນ. ຄິດຢາກນະ ບໍ່ໄດ້ກິນເຫິງນະ. ເຮົາກໍມັກກິນພວກປະເພດເຂົ້າຫຸງ ຫຼືວ່າເຂົ້າຕົ້ມເນາະ. ຄືເຮົາວ່າແຫຼະ ປະບໍ່ໄດ້ນະ ເວົ້າເລື່ອງການເຮັດໄຮ່ເຮັດນາກະ ຕ້ອງໄດ້ໃສ່ເຂົ້າຈ້າວຄູ່ປີທຸກຄົນ. ມັນກິນງ່າຍ ແລ້ວມັນສະດວກນະ ເຂົ້າຫຸງນີ້ເນາະ. ຄືເຮົາກໍບໍ່ຍາກແບບວ່າໜຶ້ງເຂົ້າໜຶ້ງນ້ຳ ເຂົ້າໜຽວມັນກໍຫຼາຍຢ່າງເພື່ອຊິແລ້ວກັນເນາະ. ຄືວ່າເຂົ້າຈ້າວເຮົາຫຸງກິນຄາວດຽວກໍຄືວ່າຈົບເລີຍ ກິນກັບຜັດກັບທອດກັບແກງ ໂອ້ ແຊບຄັກທຸກຄົນ. ຄັກແລ້ວນັ້ນ ຄັກບໍ່? ເອົາມັນແຊບໆເດີ. ເອົາ ພໍ່ໃຫຍ່ຈ່ອຍກໍສົດເປັນສົດເດີ. ລາວບໍ່ຄັກຢູ່ນະ ມັນກໍຂາດແຕ່ລົດດີທຸກຄົນເດີ. ເຮົາບໍ່ໄດ້ຊື້ລົດດີມາເນາະ ເພາະວ່າກໍບໍ່ຮູ້ວ່າຊິໝານຫຼືບໍ່ໝານເນາະ. ຖືເຂົ້າຈ້າວມາເຜື່ອໄວ້ນະ ພໍດີໝານກໍຕົ້ມໃສ່ເລີຍນີ້. ເອົາ ກິນ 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 ພໍ່ໃຫຍ່ຈ່ອຍເອີຍ ເອົາມັນເຕັມຕອງເລີຍເຈົ້າ. ພໍ່ໃຫຍ່ຈ່ອຍເຮົາກໍຍໍຖ້ວຍສົດເລີຍ. ເອົາມັນຄັກໆເດີ ກິນຫຼາຍໆເດີພໍ່ໃຫຍ່ເດີ. ທີລະຖ້ວຍນີ້ກໍພໍ. ບາດແລ້ວກິນໃໝ່ເນາະ. ຄັນກິນຫຼາຍບາດດຽວມັນຊິຈຸກເດ້. ໂອ້ ຍໍຖ້ວຍສົດເລີຍຕູ້ຈ່ອຍເຮົາ ຈັກແຊບບໍ່ແຊບໄດ້ເບິ່ງເອົາ. ກໍຊິຫິວເຂົ້າແດ່ກໍແມ່ນກໍບໍ່ຈັກ ເພາະວ່າມັນກໍ 4 ໂມງແລ້ວເດ້ ປະມານ 4 ໂມງແລງເນາະ. ຍັງຫຼາຍທຸກຄົນເອີຍ. ຜູ້ ພານມອງກໍຈັດໄປເຕັມຕອງນະເບິ່ງຫັ້ນ. ສ່ວນພານທອງເພິ່ນບໍ່ປານໃດເນາະ ເພິ່ນບໍ່ມັກປານໃດ ເປັນປະເພດພວກເຂົ້າຕົ້ມ. ມີແຕ່ເຮົາກັບພໍ່ໃຫຍ່ຈ່ອຍກັບພານມອງຈັດເຕັມຄືເກົ່ານີ້. ຖ້ວຍທີສອງແລ້ວທຸກຄົນ ກິນໄດ້ແດ່ນະ ເພາະວ່າມັນເມື່ອຍເດ້ຊ່ວງນີ້. ເຮົາກໍໃສ່ພິກຫຼາຍໂພດ ມັນຈະເຜັດ. ທີ່ຈິງເຮົາບໍ່ມັກກິນເຜັດເດ້. ເອົາຕອນຊີ້ນ. ໂອ້ ເອົາໂລດ ເອົາໂລດ ເກງໃຈ. ເດ້ ໃນຖ້ວຍເຂົາກໍມີ. ໂອ້ ເຜັດ ຂ້ອຍແຮ່ງໃສ່ຫຼາຍກວ່າເຈົ້າ. ເຈົ້າມັກກິນເຜັດ. ຂ້ອຍ ຕອນນີ້ຂ້ອຍຍັງເຜັດແລ້ວເດ້ນີ້. ຂ້ອຍບໍ່ມັກກິນເຜັດເດ້. ຈັກຈະມຸກແລ້ວວະ. ນີ້ຈ່ອຍແຮງ. 4 ໂມງປາຍ. ກິນເຂົ້າກິນນ້ຳແລ້ວ ໝູ່ເຮົາກໍຊິກະກຽມທຸກຄົນເອີຍ ກຽມຂອງຄືກຽມສິ່ງຂຶ້ນພຸ້ນແຫຼະ ຫຼັງພູເອົາເລົານະ ຊິໄປໄຕ່ຕາແຖວຫຼັງພູ ຫຼືວ່າໄປລັດນ້ຳຈາຍນ້ຳຫຍັງນຳເນາະ. ກໍຟັງເບິ່ງຝົນນຳທຸກຄົນເອີຍ ຄັນຝົນຕົກແຮງນີ້ກໍວ່າບໍ່ໄດ້ແຫຼະ ກໍວ່າຊິພາກັນຂຶ້ນໄປໂພສຄລິບແດ່ແຫຼະເນາະ ເພາະວ່າທີມງານເຮົາວ່າບໍ່ໄດ້ໂພສຄລິບເພິ່ນນະ ພາກັນຂຶ້ນໄປໂພສຄລິບໄປພ້ອມກັນເດີທຸກຄົນ ພໍໄດ້ໃຫ້ FC ເບິ່ງນະ ເພາະວ່າບໍ່ໄດ້ປ່ອຍຄລິບຫຼາຍວັນນະ. ຄ່ຳແລ້ວທຸກຄົນ ຊິພາກັນຂຶ້ນພຸ້ນແຫຼະ ຫຼັງພູພຸ້ນ ໄປໃຊ້ຊີວິດຢູ່ບົນຫຼັງເຂົາ. ໄປໃຊ້ຊີວິດຢູ່ຫຼັງເຂົາ ພານມອງວ່າ ຄາດວ່າເບິດຄືນພຸ້ນແຫຼະເນາະ ແລ້ວກະລໍໄຕ່ຕາທາງນັ້ນ ແລ້ວກະພຸ້ນແຫຼະ ຊິລັດເຊົ້າລົງມາເລີຍນະ. ພ້ອມແລ້ວເຮີ້ຍເພື່ອນລັກ? ພ້ອມແລ້ວ ພ້ອມ. ຈັດອີກບໍ່? ບໍ່ວ່າຕິ ຈັດຂຽດຕະໝູອີກ. ຊິໄປນອນ ມື້ນີ້ຊິໄປນອນ. ໄປນອນ ເມື່ອຍແລ້ວເນາະ. ເອົາ ໄປນອນກໍໄປນອນຫັ້ນແຫຼະ ນອນນຳກັນເບິດທຸກຄົນ. ຕາໂປແລ້ວນີ້ ຢາກນອນແຮງແລ້ວນີ້. ປະພໍ່ໃຫຍ່ຈ່ອຍຢູ່ທັບຜູ້ດຽວ ໃຫ້ລາວຫັ້ນແຫຼະ ສຸມຟືນສຸມໄຟໃສ່ ມັນກໍໃກ້ຊິແຫ້ງໄດ້ແຫຼະ ປະເພດພວກອັນນັ້ນ ເນື້ອຍ່າງເຮົາເນາະ. ນີ້ເດ້ ນີ້ຂອງສິ່ງຊິຕຽມຂຶ້ນໄປທຸກຄົນເອີຍ. ເຕັມເປະເລີຍນະ ຊິມີແວັດສຳລອງໝູ່ເຮົາ ແລ້ວກະຜ້າຢາງເນາະ ອູ່ຫຍັງເດ້ທຸກຄົນ. ເພື່ອເຮົາຊິໄປນອນໄປຢູ່ພຸ້ນແຫຼະ ໃຊ້ຊີວິດຢູ່ພຸ້ນ ຄາດວ່າຈະເບິດຄືນພຸ້ນແຫຼະເນາະ. ນີ້ ນີ້ເດ້ ກະທຽມຈຽວເຮົານີ້ແຫຼະກັບພິກເນາະ ເພາະວ່າເຮົາຊິເອົາເຂົ້າຕົ້ມໄປນະທຸກຄົນເອີຍ. ນີ້ ຈັດໄປເຕັມກະປຸກ ໄປໃຫ້ທີມງານກິນ ກິນນຳກັນຫັ້ນແຫຼະ ຄັນຫິວກໍເນາະ ເພາະວ່າ ມັນຂ້ອຍນັບຖືເຈົ້າອີ່ຫຼີ ເພາະວ່າ ຊິໄປເທິງກໍບໍ່ ພານແດ່ແດ່ເດ້ ຂຶ້ນໄປກ່ອນກັບພານເປົາເນາະ ນັດກັນຢູ່ຫຼັງພູແຫຼະ ຕອນດຶກໆ ເພິ່ນຊິລົງມາຫາກັນນະ. ນ້ຳຊຸບທຸກຄົນເອີຍ ເຕັມຂວດເລີຍນະ ເຮົາຕົ້ມແລ້ວຮຽບຮ້ອຍ. ນີ້ ພໍດີເຕັມຊາກເລີຍທຸກຄົນເນາະ. ນ້ຳຊຸບ ເຂົ້າຕົ້ມເຮົາ ເອົາຖ້ວຍບ່ວງໄປນຳທຸກຄົນເອີຍ. ນີ້ ພໍດີເຕັມຊາກເລີຍ ໜັກສົມຄວນເຕີບນະນີ້. ນີ້ ຊ່ຳຊິເຈຍເຮົາ ຂ້ອຍໄປເທິງກ່ອນເດີ. ເອົາ ໃຫ້ໂຊກດີ ໂຊກດີ. ເອົາ ມອບໜ້າທີ່ໃຫ້ເຈົ້າເດີ ພໍ່ໃຫຍ່ຢູ່ທັບບັດນີ້ເດີ. ເອົາ ໄຄດອກ ອັນເດ ໃຫ້ທ້າວພໍ່ຖຽງຂ້າງໆ ມານອນເປັນໝູ່ລາວ ນອນນຳກັນເດີທ້າວພໍ່ເດີ. ເອົາ ສອງເຖົ້າໝູ່ເຈົ້າຫັ້ນແຫຼະ ຢາກຫຍັງກໍຫາແຕ່ງກິນໂລດນີ້. ຂອງກິນເຮົາກິນໄດ້ເບິດນີ້ແຫຼະນີ້ ບໍ່ວ່າຊິເປັນຂອງໃນຮ້ານ ຫຼືວ່າເຂົ້າຕົ້ມເຮົາກໍຍັງຢູ່. ໄປທຸກຄົນ ບາດນີ້ ໂອ້ ພໍດີຄ່ຳພໍດີນະ 6 ໂມງກວ່າໆແລ້ວເນາະ. ທີມງານເຮົາກໍຍ່າງກ່ອນນະ ພານມອງກັບພານທອງ ເຮົາກໍເພື່ອມ້ຽນເອົາຂອງເອົາສິ່ງນະ ອອກນຳຫຼັງໝູ່ ແລະມຸ່ງໜ້າຂຶ້ນ ຫຼັງພູເອົາເຫຼົ້າຄືວ່າພຸ້ນແຫຼະ. ຈັກຊິພົດໄດ້ຈັກບໍ່ຄລິບກັນນີ້ເນາະ ໄປລອງເບິ່ງທຸກຄົນເອີຍ. ເພາະວ່າຊ່ວງນີ້ຝົນຕົກນະ ບາງເທື່ອມັນອາດຊິພົດຍາກເນາະ ສັນຍານມັນກໍຍາກແດ່ທຸກຄົນ ບາງເທື່ອມັນກໍບາດມາບາດບໍ່ເນາະ. ນັ້ນແຫຼະ ຄັນມັນພົດໄດ້ກໍໄຄຢູ່ດອກ ເພາະວ່າເຮົາກໍເວົ້າກັນວ່າບໍ່ໄດ້ໂພສຄລິບດົນແລ້ວເດ້ ທີມງານເຮົາກໍດີ ພໍໃຫ້ FC ເບິ່ງເນາະ ເບິ່ງໄປກ່ອນພາງໆ ທຸກຄົນເອີຍ. ຂຶ້ນມາຮອດຫຼັງພູແລ້ວທຸກຄົນເອີຍ. ໂອ້ ຊົ່ວຊິຂຶ້ນມາໄດ້ນະ ຈັກຫຼາຍ ເມື່ອຍຂະໜາດທຸກຄົນ ເຫື່ອແຕກເຫື່ອແຕນເລີຍ. ປີນຍອດພູມານີ້ ຄືວ່າສົມຄວນເນາະ ທຸລັກທຸເລໄປຫຼາຍເຕີບທຸກຄົນ. ອີກຢ່າງໜຶ່ງເຮົາກໍໜັກນີ້ແຫຼະ ໜັກເຄື່ອງຂອງສຳພາລະເຮົານີ້ເນາະ. ໃນກະເປົາເຮົານີ້ລວມໆແລ້ວນີ້ ປະມານ 20 ປາຍໂລພຸ້ນນະທຸກຄົນ ທີ່ເຮົາເຈ້ຍຂຶ້ນເຂົານີ້ເນາະ. ເຮົາກໍບໍ່ຄ່ອຍໄດ້ຖ່າຍເບິ່ງນະ ທາງຂຶ້ນທຸກຄົນ ມັນຊັນແຮງເນາະ. FC ເຮົາກໍອາດຊິເຫັນຢູ່ດອກ ເພາະວ່າໝູ່ເຮົາກໍຂຶ້ນມານີ້ປະຈຳ ກໍເຄີຍຖ່າຍໃຫ້ເບິ່ງຢູ່ໃນຄລິບກ່ອນໆເນາະ. ທາງຂຶ້ນພູລົງພູນີ້ກໍ ສະເພາະພູອາເລົານີ້ ຖືວ່າຊັນກວ່າໝູ່ທຸກຄົນ ແລ້ວກໍສູງກວ່າໝູ່ເນາະ ໃນເຂດບໍລິເວນນີ້ແຫຼະ ພູມັນພູອາເລົານີ້ທຸກຄົນເອີຍ. ໂອ້ ແຄ່ນີ້ມາຮອດເທິງລະ ຍ່າງງ່າຍແດ່ບາດນີ້. ໂອ້ ຄັນຊິບໍ່ຖືມາກໍຂອງສິ່ງກໍ ຢ້ານທີມງານຫິວເຂົ້າເນາະ ເພາະວ່າໝູ່ເພິ່ນກໍອອກໄປແຕ່ 4 ໂມງແລງພຸ້ນນະ ພານເປົາກັບພານແດ່ເນາະ ກໍເລີຍຖືເຂົ້າຕົ້ມນີ້ແຫຼະມາໄວ້ສູ່ໝູ່ເພິ່ນກິນ ຢ້ານໝູ່ເພິ່ນຫິວ ເພາະວ່ານັດກັນ 10 ໂມງ ຫຼືວ່າ 4 ທຸ່ມນະ ຊິມາພໍ້ກັນຢູ່ກະຕ໊ອບນ້ອຍທຸກຄົນ ຈຸດທີ່ໝູ່ເຮົາຂຶ້ນມາໂພສຄລິບປະຈຳເດ້ເນາະ. ກຳລັງເລີ່ມມືດສະຫຼົວທຸກຄົນເອີຍ ເພາະວ່ານີ້ກະທຸ່ມໜຶ່ງແລ້ວນະ ເຮົາຢູ່ຍອດເຂົາ ຫຼືວ່າຫຼັງພູນີ້ກະນານມືດແດ່ທຸກຄົນ ເພື່ອມັນຊິມືດກັນເນາະ ເພາະວ່າມັນສູງນະ ຕົ້ນໄມ້ກໍບໍ່ຄ່ອຍຫຼາຍ ມັນໂລ່ງແຖວນີ້. ເວົ້າງ່າຍໆວ່າເຮົາຢູ່ສູງນີ້ກະບໍ່ໄກປານໃດນະທຸກຄົນ ຈາກທ້ອງຟ້າເນາະ ບໍ່ຫ່າງກັນປານໃດນີ້ ມັນກະຊິນານມືດແດ່ຈັກໜ້ອຍໜຶ່ງ. ເອົາ ນີ້ແຫຼະ ມື້ແລງນີ້ແຫຼະ ຊິລອງໄຕ່ຕາເບິ່ງແຖວຫຼັງພູນີ້ເນາະ. ໂອ້ ກະຕ້ອມນ້ອຍໝູ່ເຮົາ ຜ່ານມອງຮອດກ່ອນນະ. ເອົາ ແຄ່ນີ້ລະ ໃກ້ຊິຮອດນະ ຊິໄດ້ມຸງຫຼັງຄາທຸກຄົນເອີຍເນາະ ເພາະວ່າຢ້ານຝົນຕົກເນາະ ບາງເທື່ອນີ້ ເພາະວ່າເຮົາກໍຖືຜ້າຢາງມານຳ ກັນໄວ້ທຸກຄົນ. ຄັນມັນຕົກນະ ເຮົາບໍ່ໄດ້ກາງຜ້ານີ້ ໂອ້ຍ ຢູ່ບໍ່ໄດ້ທຸກຄົນເອີຍ. ມັນເປັນຝົນເປັນລົມມານີ້ແຮງນະທຸກຄົນເອີຍ ເພາະວ່າເຮົາຢູ່ສູງເນາະ ຢູ່ຫຼັງພູນີ້ຄືລົມກໍແຮງ ຝົນກໍແຮງນະ ແຮງກວ່າເຮົາຢູ່ລຸ່ມນະທຸກຄົນ. ອຸປະກອນເຮົາຄົບຊຸດແລ້ວນະ ຖ້ວຍ ນີ້ນ້ຳຊຸບເຮົາ ໜັກນຳໂຕນີ້ແຫຼະທຸກຄົນ ພໍດີເຕັມຂວດນິດໜຶ່ງເລີຍ. ນີ້ກັບເຂົ້ານີ້ ເຂົ້າກໍປະມານໂລເຄິ່ງໄດ້ນະ. ເອົາ ແບັດສຳລອງ ໂອ້ ແບັດສຳລອງນີ້ສອງກ້ອນນະ ນີ້ເດ້ ນີ້ໃນຜ້າຢາງອີກກ້ອນໜຶ່ງ ແຕ່ແບັດສຳລອງສອງກ້ອນນີ້ກໍໜັກພໍແຮງທຸກຄົນ. ກໍຊິມີພວກອູ້ນີ້ແຫຼະ ມີເຂົ້າໜຽວນຳ. ຕົວນີ້ຂອງພານທອງນະ ເພິ່ນບໍ່ກິນເຂົ້າຕົ້ມເນາະ ເພິ່ນບໍ່ມັກ ເພິ່ນກິນເຂົ້າໜຽວທຸກຄົນ. ເອົາ ມາຮອດກະຕ້ອມນ້ອຍລະ ໂອ້ ມີແຮງແດ່ທຸກຄົນເອີຍ ເມື່ອຍຫຼາຍເຕີບເນາະ ເພື່ອມາຮອດກໍດີ. ຄາດວ່າໝູ່ເຮົາຊິໃຊ້ຊີວິດຢູ່ນີ້ກະເບິດຄືນຊອດແຈ້ງພຸ້ນແຫຼະເນາະ ເພື່ອໂພສຄລິບໂພສຫຍັງແລ້ວນະ. ໂອ້ ແບບວ່າແລ້ວໄວແດ່ກະນີ້ແຫຼະ ຊິເລາະໄຕ່ຕາແຖວຫຼັງພູນະ ພານມອງກັບພານທອງເພິ່ນກະຊິລົງໄຕ່ຕາທາງລຸ່ມພຸ້ນເນາະ. ເຮົາກະຊິເລາະເບິ່ງແຖວນີ້ແຫຼະ ແລ້ວກະຄາດວ່າຕອນເຊົ້າພຸ້ນແຫຼະ ຈັ່ງຊິອວຍໜ້າກັບທັບນະ ໄປຫາຕູ້ຈ່ອຍເຮົາພຸ້ນນະ ລາວຢູ່ຜູ້ດຽວແລ້ວເນາະ. ໂອ້ ຫິວແລ້ວບໍ່ເຮີ້ຍ? ໂອ້ຍ ໂອ້ ພານມອງສາຍໂຈກ ເຮົາໂຈກກ່ອນໝູ່ໄດ໋ນີ້ ເພິ່ນວ່າຫິວເຂົ້ານະ. ເອົ້າ ມາ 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 ເຂົ້າຕົ້ມເຮົາ ໝາກພິກເຈຍເພິ່ນກ່ອນ ໄດ້ກິນຍ້ອນແມ່ທັບ. ມັນບໍ່ອຸ່ນທ້ອງໃດ ກິນເຂົ້າຫຸງ. ແມ່ນ ຂ້ອຍກໍຍັງຫິວແລ້ວ ແຕ່ວ່າຂ້ອຍຊິໄປເອົານ້ຳກ່ອນ. ພານມອງສາຍໂຈກ ບໍ່ໄດ້ພານມອງສາຍຫຍັງ. ເອົ້າ ກິນມັນອີ່ມເດີເວີຍເດີ. ໂອ້ ເຮົາຊິໄປເອົານ້ຳກ່ອນ. ໂອ້ ຊິໄປເອົານ້ຳມາໃຫ້ອີກ. ໂອ້ຍ ເອົານ້ຳມາໃຫ້ແລ້ວ ຄົງຫົວໜ້ານຳທີມເດ້. ໂອ້ຍ ເນາະ ນຳຊື່ໆແຫຼະ ວ່າພານທ່ຽງບໍ່ໄດ້ມາ ພານໃຫຍ່ບໍ່ໄດ້ມາ ກໍນີ້ແຫຼະ ເພິ່ນເປັນເບີຕົ້ນໆຂອງທີມງານເຮົານະນີ້. ເອົາ ສຳລັບການນຳທີມ ຈອກກໍນີ້ແຫຼະ ໄມ້ໄຜ່ ທີມງານເຮົາພັນໄວ້ແຕ່ພຸ້ນນະເນາະ. ຊິໄປຕັກເອົານ້ຳຢູ່ລຸ່ມພຸ້ນເດ້ທຸກຄົນ ພຸ້ນ ຢູ່ລຸ່ມພຸ້ນເນາະ ພຸ້ນ ແຖວນັ້ນພຸ້ນແຫຼະ. ນີ້ເດ້ ນ້ຳທີ່ພວກເຮົາໃຊ້ກິນປະຈຳທຸກຄົນ ມັນເປັນນ້ຳນີ້ແຫຼະ ຮ່ອງນ້ອຍໆນະ ໄຫຼມາແຕ່ເທິງພຸ້ນເນາະ ໄຫຼລົງມາຕາມປ່ານີ້ແຫຼະ. ເອົາ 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 ຫົວໜ້າ ເອົາ. ໂອ້ຍ ຂອບໃຈ ຍົກໃຫ້ເປັນຫົວໜ້າໄດ້ຮອບນີ້. ເອົາ ໂອ້ຍ ກໍຄືກັນນັ້ນແຫຼະແມ່ທັບເອີຍ. ຫົວໜ້ານຳທີມເບີ 3 ເຮົາ. ເອົາ ກິນແລ້ວກະມື້ເຊົ້າໄປຈັດໄດ້ ມື້ເຊົ້ານີ້. ບໍ່ວ່າຊິກິນເຂົ້າປຽກ ເພິ່ນຖືມາໃຫ້ບໍລິການ. ໂອ້ ໂອ້ ຢາກດົມຫຳ. ບໍ່ເປັນຫຍັງດອກ ທີມງານເຮົາກະຊ່ວຍເຫຼືອກັນຄືວ່າແຫຼະ. ບໍ່ ຮະ ລົມບໍ່ ຫຼືວ່າເລີງ? ໂອ້ ມັນກະລົມຫັ້ນແຫຼະ ເວົ້າໄປ. ໂອ້ ສະແດງວ່າມັນນ້ອຍ. ເອີ ພໍດີ ເວົ້າໄປເລີຍ ຜ່ານໝ້ອງ ເຫັນຮູ້ຫຍັງກໍບໍ່ໄດ້. ບໍ່ແລະນີ້ ສົມໃຈຍາໃຈຈົກ. ເອີ ໂອ້ ຂອບໃຈຫຼາຍໆ. ແຊບຢູ່ບໍ່ລະເຮີ້ຍ? ໂອ້ຍ ເວົ້າແຊບແຫຼະ ຕີແຕ່ນ້ອຍ. ເຢັນຢູ່ຕິເນາະ? ຄວາມສະບາຍເບິດເທົ່ານັ້ນນະ ເຂົ້າກໍຖືມາໃຫ້ກິນ ນ້ຳກໍຖືມາໃຫ້ກິນ. ເອີ ຈັກຖືບໍ່ຖືໄດ້ ຂ້ອຍເຈ້ຍຈົນດັງຄົດດັງເງາະ ເຈ້ຍເຂົ້າຂຶ້ນມາດັງພູນີ້. ເອີ ເອົາ ຈັກໜ້ອຍຊິໄປໄຕ່ຕາ. ປັ້ນກິນເຂົ້າກ່ອນທຸກຄົນບາດນີ້. ນີ້ແຫຼະ ກິນເຂົ້າຕົ້ມເຮົາ ເພາະວ່າເລີ່ມຫິວແລ້ວເດ້. ນີ້ກໍ 3 ທຸ່ມກວ່າໆແລ້ວນະ. ນີ້ເຂົ້າຕົ້ມເຮົາກໍຍັງຫຼາຍເຕີບເນາະ. ບາງຢ່າງນີ້ກໍພານມອງກິນໄປ. ໝູ່ເພິ່ນກໍອອກໄປໄຕ່ຕາແລ້ວນະ ພານມອງກັບພານທອງເນາະ. ສ່ວນເຮົາກໍນີ້ແຫຼະ ຢູ່ກະຕ໊ອບນ້ອຍທຸກຄົນ ເຝົ້າຂອງເຝົ້າສິ່ງເນາະ ເຝົ້າໂທລະສັບນີ້ແຫຼະທຸກຄົນເອີຍ. ແລ້ວກໍອຸປະກອນອີເລັກໂທຣນິກເຮົານີ້ແຫຼະເນາະ. ຢ້ານຝົນຕົກແດ່ ຢ້ານຝົນຟ້າຝົນສາດທຸກຄົນເອີຍ. ໂທລະສັບພານທອງກໍພຸ້ນນະ ເພິ່ນໂພສຄລິບໄວ້ຢູ່ພຸ້ນເນາະ ຢູ່ງຸ່ນຫີນພຸ້ນທຸກຄົນ ຫໍ່ຖົງຢາງໄວ້ ຢ້ານຝົນແຮງ ຢ້ານມັນປຽກນະ. ເອົາ ຄອຍຢູ່ທັບ ຄອຍເບິ່ງຂອງເບິ່ງສິ່ງ ຍາມຟ້າລົງຝົນຕົກ ຫຼືວ່າອີ່ຫຍັງກໍພໍໄດ້ເອົາເຂົ້າໄວ້ເນາະ. ນີ້ເດ້ ນີ້ເຂົ້າຕົ້ມເຮົາກໍດີ. ມາກິນເຂົ້າຮອບເດິກທຸກຄົນ. ເພາະວ່າເຂົ້າຕົ້ມນີ້ເຮົາກະກິນແລ້ວມັນກໍບໍ່ຄ່ອຍຢູ່ທ້ອງທຸກຄົນ ວ່າປົກກະຕິເຮົາກິນເຂົ້າໜຽວເນາະ ມັນຕ້ອງໄດ້ເຕີມຕະຫຼອດນະ ພວກນີ້ເນາະ. ຫິວຍາມໃດກໍກິນ ຫິວຍາມໃດກໍກິນ. ເຮົາກໍເອົາມາຫຼາຍເຕີບຢູ່ ແຕ່ວ່າຢູ່ທັບກໍເຫຼືອຫຼາຍນະທຸກຄົນ ເຫຼືອຈະເຄິ່ງໝໍ້ໜຶ່ງພຸ້ນເນາະ. ທີມງານເຮົາກໍມາເບິດລະບາດນີ້ ມາຄົບກັນເບິດແລ້ວນະ. ຕອນນີ້ກໍໃກ້ຊິ 10 ໂມງແລ້ວເນາະ ຫຼືວ່າ 4 ທຸ່ມ. ເປັນຈັ່ງໃດ ພໍ້ຫຍັງຢູ່ບໍ່ເຮີ້ຍ? ພານແດ ຈົນໄດ້ທັບ. ໂອ້ ໂຕໄດ້ທັບບໍ່ຫະ? ທັບໝາກ 80 ໂລ ແຕ່ປືນກໍບໍ່ຫຼວງ. ໂອ້ ທັບໝາກທອກແຕ່ກະບັງບໍ່ຫຼວງ. ແມ່ນ. ໂອ້ ຕາໜ້າເລີຍເນາະ ພາດໂອກາດໄປເນາະ. ເອົາໆ ນັ່ງລໍຖ້າຈົນອັນນັ້ນເຂົ້າມາ ຈົນຄ່ຳບໍ່? ປະມານ 5 ໂມງປາຍ. ໂອ້ ເອີ ເອົາ ກະຢ່າມັນ ມັນບໍ່ແມ່ນໂຊກຂອງເຮົາ. ຄັນແມ່ນໂຊກຈັ່ງໃດເຮົາກໍໝານຢູ່ແລ້ວແຫຼະ. ເພິ່ນກໍໃຫ້ເຮົາລະເດ້ໂຕໜຶ່ງເນາະ ກໍເພິ່ນໃຫ້ອີກກໍແຮງດີແລ້ວວ່າ. ເອົາ ແຈ້ງຄັກແລ້ວທຸກຄົນ ບາດນີ້ 8 ໂມງແລ້ວນະເນາະ. ໝູ່ເຮົາກໍໃຊ້ຊີວິດກັນຢູ່ນີ້ເບິດຄືນ ຊອດແຈ້ງກັບທີມງານນະ ເພາະວ່າໄປໃສບໍ່ໄດ້ນະ ໂດນຟ້າຝົນຖະຫຼົ່ມເນາະ. ສ່ວນພານມອງກັບພານທອງໄປໄຕ່ຕາກໍຖືວ່າບໍ່ໂຊກບໍ່ໝານນະ ເພິ່ນໄປກໍປະມານ 2 ຊົ່ວໂມງທຸກຄົນ ໄຕ່ຕາແຖວບໍລິເວນຫຼັງພູຫຼັງເຂົານີ້ເນາະ ກໍບໍ່ໂຊກບໍ່ໝານຫຍັງຊ້ຳ. ໝູ່ເຮົາກໍໄດ້ມາລວມຕົວກັນຢູ່ນີ້ແຫຼະ ກໍນອນຢູ່ນີ້ເບິດຄືນຊອດແຈ້ງທຸກຄົນ. ແຕ່ກໍນອນກໍບໍ່ເຕັມຫຼັບເຕັມຕື່ນດອກເນາະ ເພາະວ່າກະຕ້ອມເຮົານີ້ມັນກໍນ້ອຍນະ. ທີມງານເຮົາມາຢູ່ນີ້ກໍຫ້າຫົກຄົນເນາະ. ຝົນຖະຫຼົ່ມທຸກຄົນເອີຍ ກໍຍັງບໍ່ທັນເຊົາຢູ່ ຈັດໜັກຈັດເຕັມ. ຄືນນີ້ກໍຕົກເກືອບເບິດຄືນເນາະ. ຕອນນີ້ກໍຍັງຕົກຢູ່ທຸກຄົນ. ໂອ້ ເບິ່ງເປັນໝອກເປັນຄວັນເລີຍພຸ້ນ. ໂອ້ ຈັກຫຼາຍທຸກຄົນເອີຍ ຫາກິນຊ່ວງນີ້ຍາກລຳບາກຂະໜາດນະ. ໂຊກດີແຕ່ວ່າໝູ່ເຮົາໝານໝາກເບີທີ່ວ່າຖືກກັບຫຼັກພານທອງເນາະ. ຊັ້ນໆກໍຄືຊິບໍ່ມີຫຍັງຫັ້ນແຫຼະທຸກຄົນເອີຍ ນອກຈາກຫັ້ນເນາະ ບໍ່ຈັກຫຼາຍແລ້ວທຸກຄົນເອີຍ. ຕອນນີ້ພູເຂົານີ້ຖືວ່າເປັນທະເລໝອກແລ້ວເນາະ. ໂອ້ ລານພູມັນນະ ນີ້ກັບຈອມພູມັນເບື້ອງນີ້ ແນມຈົນບໍ່ເຫັນນະ. ເວລາຜ່ານໄປໄວໃນພິບຕາດຽວທຸກຄົນເອີຍ ແປັບດຽວເນາະ ເພາະວ່າຝົນຕົກແລ້ວກະຂຶ້ນໝອກແຮງນະນີ້ ໜ່ວຍພູນີ້ ມືດເບິດທີບາດນີ້. ໂອ້ ແນມຫາຫຍັງກໍຈົນບໍ່ເຫັນນີ້. ຫຼັງພູເຮົາກໍເລີ່ມມືດນຳແລ້ວເດ້ນີ້ ນີ້ໝອກເລີ່ມມາຫຼາຍທຸກຄົນ. ພູ ເອີ ໂທ້ເບື້ອງນະ ມາຈັກຫຼາຍບາດນີ້ ພວກເຮົາເຈີພາຍຸເຂົ້າຢ່າງໜັກໜ່ວງເລີຍບາດນີ້. ຄືວ່າເຮັດຫຍັງບໍ່ໄດ້ ຫາກິນບໍ່ໄດ້ລະບາດນີ້ ມີແຕ່ວ່າຊິລໍຖ້າຝົນເຊົາ ແລ້ວກະຊິຫາລາຍເມືອບ້ານແຫຼະ ຄືວ່າແຫຼະ ມື້ອື່ນນີ້ ຢາກບໍ່ຢາກກໍຊິກັບແຫຼະ. ມານີ້ກໍສາມສີ່ຄືນແລ້ວເດ້ ໝານກໍຄືວ່າໝານນຳແດ່ແຫຼະເນາະ ພໍໄດ້ຢູ່ໄດ້ກິນນະ. ເອົ້າ ໂອ້ ຄາດວ່າຄືຊິບໍ່ເຊົາງ່າຍດອກຝົນນີ້ ແນມໄປສຸດຂອບຟ້າເລີຍທຸກຄົນ ມີແຕ່ເມກແຕ່ໝອກ ແບບວ່າອາຍຝົນ ແຕ່ວ່າຝົນນີ້ແຫຼະເນາະ. ໂອ້ ໂອ້ ໂທ້ ເອົາ ນີ້ແຫຼະວິວງາມໆ ທຳມະຊາດສວຍງາມທຸກຄົນເອີຍ ເອົາມາຝາກແຟນໆ FC ເບິດສູ່ຜູ້ສູ່ຄົນເນາະ. ນີ້ ເຮົາກໍຍັງຢູ່ຫຼັງຜົວລາວຄືເກົ່າຫັ້ນແຫຼະ ຕາມນີ້ແຫຼະ ຢູ່ໃນກະຕ້ອບນ້ອຍຂອງເຮົານີ້ແຫຼະນີ້. ເອົາ ຈັກໜ້ອຍໜຶ່ງຄືຈະຊິອວຍໜ້າຕາວຄືວ່າແຫຼະນີ້ ຕາວລົງທັບນະ ບໍ່ແມ່ນຕາວເມືອບ້ານເນາະ. ມື້ນີ້ຄືວ່າພຸ້ນແຫຼະ ລົງເມືອທັບ ພັກຜ່ອນກິນເຂົ້າ ແລ້ວກະພັກຜ່ອນເອົາແຮງ ມື້ອື່ນພຸ້ນແຫຼະ ເວົ້າກັນກັບທີມງານວ່າຊິອວຍລົງກັບບ້ານເນາະ ເພາະວ່າຢາກມື້ນີ້ກໍເມືອບໍ່ໄດ້ທຸກຄົນ ແຕ່ວ່າມື້ອື່ນກໍຟັງເບິ່ງຄືກັນນະ ບໍ່ຮູ້ວ່າຊິເມືອໄດ້ຫຼືບໍ່ເນາະ. ຄັນມັນຍັງເປັນແນວນີ້ ເຮົາກໍບໍ່ກ້າເມືອດອກ ຫົນທາງອັນຕະລາຍທຸກຄົນເອີຍ. ອັນຕະລາຍນຳນີ້ແຫຼະ ມັນມີນ້ຳເນາະ ແມ່ນ້ຳສາຍໂຫດຄືເຮົາວ່າຫັ້ນແຫຼະ ນ້ຳຮ່ອງນະຫັງທຸກຄົນ ເຮົາອາດຊິຂ້າມບໍ່ໄດ້ນະ ຄັນມັນຫຼາຍເນາະ. ເພາະວ່າຝົນນີ້ຈັດໜັກຈັດເຕັມເລີຍຮອບນີ້ ໜັກກວ່າຄູ່ເທື່ອທຸກຄົນເອີຍ ຮອບນີ້ ບໍ່ຈັກຫຼາຍນຳຟ້ານຳຝົນນະ. ມາສາມຖ້ຽວສີ່ຖ້ຽວກໍມີແຕ່ຟ້າແຕ່ຝົນທຸກຄົນເອີຍ. ເອົ້າ ມີແຕ່ວ່າເຮົາຈັກໜ້ອຍຊິລົງລຸ່ມແຫຼະ ທີມງານເຮົາກໍລົງໄປເບິດແລ້ວເດ້ ຍັງແຕ່ເຮົາກັບບ່າວເປົາຢູ່ນີ້ເນາະ. ຈັກໜ້ອຍຊິລົງເມືອປັ້ນເຂົ້າປັ້ນນ້ຳແລ້ວ ມັນເສັດມັນຊົວແລ້ວທຸກຄົນ. ເອົາເປັນວ່າສຳລັບຄລິບນີ້ເຮົາຊິປິດໄວ້ພຽງເທົ່ານີ້ເນາະ ພໍ້ກັນໃໝ່ຄລິບໜ້າທຸກຄົນເອີຍ. ແຕ່ວ່າກ່ອນອື່ນໝົດກໍຂໍຂອບອົກຂອບໃຈນຳ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບຂອງເຮົາແຕ່ຕົ້ນຈົນຈົບທຸກຄົນ. ສຸດທ້າຍກໍເຊັ່ນເກົ່າເຊັ່ນເຄີຍທຸກຄົນ ຢ່າລືມຝາກກົດໄລກົດແຊເນາະ ຊ່ອງບ່າວກຸ້ງຄົນຫາກິນຄືເກົ່າທຸກຄົນ.